ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນຄືເກົ່າເດີພີ່ນ້ອງ. ມື້ນີ້ພາມາເລາະເບິ່ງເຂົ້ານາຫວ່ານພີ່ນ້ອງ, ນ້ຳຊິຖ້ວມເຂົ້າຂ້ອຍເດີພີ່ນ້ອງ. ອັນນີ້ຄືນ້ຳຝົນ, ໂຕນີ້ເປັນນ້ຳຝົນເດີພີ່ນ້ອງ. ໂຕນັ້ນ ເບິ່ງ ຂ້ອຍຊິພາໄປເບິ່ງ. ອັນນີ້ຊິເປັນນ້ຳຜາຍ, ອັນນີ້ຊິເປັນນ້ຳແກງພີ່ນ້ອງ, ນ້ຳແກງ. ນີ້ຂຶ້ນມາແລ້ວ, ຊິຖ້ວມແລ້ວເດີພີ່ນ້ອງ, ຊິຖ້ວມນາຂ້ອຍແລ້ວ. ເຂົ້າກຳລັງອອກ. ໂອ້ຍ ຊິໄດ້ກິນບໍ່ພີ່ນ້ອງ? ໄປເລາະເບິ່ງກ່ອນ ອອກງາມຢູ່ບໍ່ພີ່ນ້ອງ? ດຽວຂ້ອຍຊິພາໄປເບິ່ງ. ອັນ ມື້ຄືນນີ້ຂ້ອຍເກັບອັນນັ້ນພີ່ນ້ອງ, ໄດ້ປັນນ້ຳນາແຊງເຂົາເຈົ້ານະ, ຂ້ອຍເກັບແລ້ວກະເອົາມາມັດໄວ້, ມາມັດໄວ້ແລ້ວກະເພິ່ນກະໃຫ້ຮັກສາຮອດໝົດໜ້າຝົນພຸ້ນແຫຼະ ເພິ່ນຊິມາເອົາ, ເພາະວ່າມັນເອົາໄປບໍ່ໄດ້ເດ້ ຊ່ວງໜ້າຝົນນີ້ ມັນຄາໄຮ່ນາຂ້ອຍ. ເດ ຂ້ອຍກະເກັບຂຶ້ນມາຢູ່ໃນຫ້ວຍແຄມນາຂ້ອຍແຫຼະພີ່ນ້ອງເອີຍ, ມັນໄຫຼມາຕາມມັນ. ອັນນີ້ຕາມນ້ຳເຊ ເຂົ້າຫວ່ານຂ້ອຍເດີພີ່ນ້ອງ. ອັນນີ້ແຕ່ວ່າຊ່ວງຂ້ອຍຫວ່ານ ຂ້ອຍບໍ່ໄດ້ອັນຖ່າຍໃຫ້ພີ່ນ້ອງເບິ່ງ. ກະງາມຢູ່ພີ່ນ້ອງ ແຕ່ວ່າມັນຫ່າງ ຫ່າງ ຫ່າງ. ໂອ້ຍ ພີ່ນ້ອງເອີຍ ເຂົ້າຫວ່ານຂ້ອຍກະເອົາວ່າພໍດີຢູ່ ແຕ່ວ່າມັນຫ່າງເກີນໄປພີ່ນ້ອງ ຫ່າງເກີນໄປ. ຂ້ອຍຊິພາໄປເລາະໄປເບິ່ງນ້ຳເຊ ຈັກໜ່ອຍມັນຊິຖ້ວມເຂົ້າຂ້ອຍພີ່ນ້ອງເອີຍ. ນ້ຳເຊໄດ້ຂຶ້ນມາ ກະໄຄແດ່ດອກ, ຝົນຕົກມາມັນກະຖ້ວມຫຍ້າ. ດຽວກະຫັ້ນແຫຼະ ນ້ຳແຫຼະຊິມາຖ້ວມບາດນີ້, ບໍ່ແມ່ນນ້ຳຝົນດອກ, ນ້ຳແກງຊິມາຖ້ວມ ຕາຍດຳໝົດບໍ່ຈັກພີ່ນ້ອງ. ຖານບົກໄວ້ມັນກະໄຄແດ່ຢູ່ ພໍໄດ້ຫາຫຍ້າຕາຍ ແລ້ວກະເຫຼືອແຕ່ຕົ້ນເຂົ້າພຸ້ນ. ເບິ່ງໃນຫຍ້າໃນຄັນນາຂ້ອຍນີ້ ໂພດໂພອີ່ຫຼີເດ້ພີ່ນ້ອງເອີຍ. ນີ້ ອັນນີ້ບ່ອນມັນບໍ່ອອກ ຂ້ອຍກະມາໄຖຫວ່ານໃໝ່ພີ່ນ້ອງ ໄຖຫວ່ານໃໝ່. ໂອ້ຍ ເຮັດນາຫວ່ານແຕ່ມັນລຳບາກພີ່ນ້ອງເອີຍ. ອັນນີ້ກະບ່ອນບໍ່ອອກ ມາໄຖຫວ່ານໃໝ່ນີ້ ນ້ຳຖ້ວມຄໍເພິ່ນພີ່ນ້ອງ ເຫັນບໍ່? ນ້ຳຖ້ວມຄໍເພິ່ນຢູ່ຫວ່າງນີ້. ນີ້ ຍັງເຫຼືອສອງໄຮ່ເດີພີ່ນ້ອງ ຢູ່ຫັ້ນ ບ່ອນນັ້ນໝາກແຕງ. ຂ້ອຍຊິຖ້າດຳເອົາພີ່ນ້ອງເອີຍ ຂ້ອຍຊິຖ້າດຳເອົາ. ຍັງບໍ່ທັນໄດ້ຕອບຄອມເມັນໝົດເດີພີ່ນ້ອງ, ກະຂໍໂທດຂໍອະໄພນຳພີ່ນ້ອງຫຼາຍໆ ເພາະວ່າຊ່ວງນີ້ກະບໍ່ຄ່ອຍລົງຄລິບພີ່ນ້ອງ. ຍາກ ຍາກ ຍາກແຮງອີ່ຫຼີພີ່ນ້ອງເອີຍ, ຝົນກະຕົກພໍຝົນ ແລ້ວກະນີ້ແຫຼະ ຍາກ ນ້ຳຊິຖ້ວມໄຮ່ຖ້ວມນາພີ່ນ້ອງ. ຈັກແມ່ນຫຼາຍອັນພັນຢ່າງ. ມື້ນີ້ກະເກັບອັນນັ້ນໄດ້ແລ້ວ ແລ້ວກະພໍດີທາງເຈົ້າຂອງເພິ່ນມາພົວພັນເອົາເນາະ, ມາພົວພັນເອົາ ໃຫ້ເຮົາຮັກສາໄປຮອດໝົດໜ້າຝົນພຸ້ນແຫຼະ ເພິ່ນຈັ່ງຊິມາເອົາ. ໝົດໜ້າຝົນ ເພິ່ນໃຫ້ເທົ່າໃດເກາະ 5 ລ້ານ 5 ພີ່ນ້ອງ 5 ລ້ານ 5 ກະເປັນເງິນບາດເທົ່າໃດບາດນີ້ 7000 ກວ່າພີ່ນ້ອງເອີຍ 7000 ກວ່າ. ດຽວຂ້ອຍຊິພາໄປເບິ່ງອັນນັ້ນທີ່ຂ້ອຍເກັບໄດ້. ເຂົ້າຂ້ອຍກະງາມຢູ່ພີ່ນ້ອງ ແຕ່ວ່າຫຍ້າກັບຮ່າງ ເບິ່ງເອົາ. ຂ້ອຍຫວ່ານເດ້ພີ່ນ້ອງ, ປີນີ້ຂ້ອຍບໍ່ໄດ້ດຳ, ປົກກະຕິນີ້ຂ້ອຍຊິດຳເອົາປີກາຍນີ້ ຂ້ອຍໄດ້ຫຼາຍເຕີບເດ້ພີ່ນ້ອງ. ປີກາຍນີ້ຂ້ອຍຫວ່ານຊິໄດ້ຫຼາຍເຕີບບໍ່ພີ່ນ້ອງ, ຫຍ້າກະຫຼາຍ ແຕ່ວ່າຂ້ອຍກະສີດຢາຂ້າຫຍ້າໄປຫຼາຍໆແລ້ວ, ຢາຂ້າຫຍ້າແບບຊີວະພາບນະພີ່ນ້ອງ, ຂ້ອຍກະບໍ່ໄດ້ສີດແບບເຄມີ. ນີ້ພີ່ນ້ອງ ສວຍງາມຢູ່ເດ້ ເຂົ້າຂ້ອຍກະໄດ້ ສວຍງາມຢູ່ ໂອ້ ສວຍງາມ. ໄປເບິ່ງອັນແນວທີ່ຂ້ອຍເກັບໄດ້ພີ່ນ້ອງ, ຂ້ອຍພາໄປເບິ່ງຢູ່ພຸ້ນເດ້ພີ່ນ້ອງ. ຂ້ອຍຊິພາມາເບິ່ງ ຂ້ອຍເກັບມື້ຄືນນີ້ ມັນໄຫຼມາ ນ້ຳເຊເດີພີ່ນ້ອງ. ອັນນີ້ ປ້າ ນ້ຳຂຶ້ນຫຼາຍ ຫຼາຍແຮງພີ່ນ້ອງເອີຍ. ນີ້ແຫຼະ ຜູກຮັກສາໄວ້ໃຫ້ເພິ່ນເດ້ນີ້, ດຽວນ້ຳຂຶ້ນກະດຶງຂຶ້ນມາຫວ່າງນີ້ອີກ. ນີ້ ເປັນໄດ້ປັນນ້ຳນາແລ້ງເດີພີ່ນ້ອງ, ໄດ້ປັນນ້ຳນາແລ້ງ ກະບໍ່ມີສາຍໄຟດອກພີ່ນ້ອງເອີຍ ເພາະວ່າເພິ່ນປິດໃຊ້ງານແລ້ວ. ໂອ້ຍ ພີ່ນ້ອງ ມາເບິ່ງເດ້, ດຽວຂ້ອຍກະຊິດຶງມັນເຂົ້າມາໃກ້ໆຝັ່ງ. ອັນນີ້ຄືເຄື່ອງປັ່ນນ້ຳນາແລ້ງພີ່ນ້ອງ, ນ້ຳເຊຂຶ້ນບັກຫຼາຍໆ ມື້ວານນີ້ຢູ່ພຸ້ນພີ່ນ້ອງ, ຢູ່ອັນໂກນເຊພຸ້ນ. ໂພດໂພອີ່ຫຼີ ນ້ຳມັນເຂື່ອນມາແຕ່ຫວຽດນາມເພິ່ນວ່າ. ຂ້ອຍກາງມອງຢູ່ໃນພີ່ນ້ອງ, ແຕ່ວ່າບໍ່ໄດ້ຖ່າຍຄລິບ ກະໄດ້ຢູ່, ພະຍາຍາມກະໄດ້ຢູ່. ໝານຢູ່ຊ່ວງນີ້. ຄືອັນນີ້ຂ້ອຍຊິດຶງເຂົ້າມາເລື້ອຍໆເນາະພີ່ນ້ອງ, ຖ້າຝົນຕົກນ້ຳຂຶ້ນຂ້ອຍຊິດຶງເລື້ອຍໆພຸ້ນ ໄປໄວ້ພຸ້ນ ຢູ່ເທິງພຸ້ນ. ວິດໜ້າຝົນແລ້ວເພິ່ນຊິມາເອົາ ແລ້ວກະລາຄາທີ່ເພິ່ນຈ້າງໃຫ້ເບິ່ງ ທັງຄ່າເກັບ 5 ລ້ານ 5 5 ລ້ານ 5 ກະຄືເປັນເງິນກີບຕົກຢູ່ເທົ່າໃດພີ່ນ້ອງ? ເພາະວ່າຮ້ອຍໜຶ່ງ 65,000 ກີບ, ຮ້ອຍໜຶ່ງຕໍ່ 65,000 ກີບນະພີ່ນ້ອງ. ອັນນີ້ຄືນ້ຳເຊພີ່ນ້ອງ, ນ້ຳເຊຊິຖ້ວມເຂົ້າຂ້ອຍກະບາດນີ້ ນ້ຳຂຶ້ນບັກຫຼາຍໆ ຫຼາຍກວ່າປີກາຍພີ່ນ້ອງ. ປີກາຍນີ້ໝົດປີຍັງບໍ່ໄດ້ຂຶ້ນຫຼາຍປານນີ້. ອັນນີ້ຊິມີໄດ້ສອງໂຕພີ່ນ້ອງ ເປັນມໍເຕີນະພີ່ນ້ອງ. ມໍເຕີໃຫຍ່ເຕີບເດ້. ມື້ຄືນນີ້ຂ້ອຍກໍມາເຝົ້າຢູ່ໝົດຄືນ. ພຸ້ນຂ້ອຍເກັບຢູ່ນອກໆພຸ້ນ. ອັນນີ້ຄືນ້ຳມັນລົ້ນຕະລິ່ງຂຶ້ນມາ, ນ້ຳລົ້ນຕະລິ່ງຂຶ້ນມາແລ້ວມັນກໍຊິເປັນກວ້າງນະພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ຊິໄດ້ກິນເຂົ້າບໍ່ນີ້? ເບິ່ງນ້ຳເປັນຕາຢ້ານບໍ່? ເປັນຕາຢ້ານເດ້ພີ່ນ້ອງ. ນີ້ເຮືອຂ້ອຍອອກໄປເອົາມື້ຄືນນີ້. ອັນນັ້ນໄມ້ຂ້ອຍເກັບພີ່ນ້ອງ, ໄມ້ບັກຫຼາຍໆຂຶ້ນ. ເຮືອໄຫຼມາພີ່ນ້ອງ ແຕ່ວ່າບໍ່ໄດ້ເອົາ. ໄປ ຂ້ອຍຊິມາຖາງນີ້ກ່ອນເດີພີ່ນ້ອງ. ບ່ອນນີ້ ບ່ອນຂ້ອຍຊິດຶງເຂົ້າມື້ແລງ ຖາງປະໄວ້ກ່ອນ ເພື່ອມື້ແລງມາມັນຈັ່ງຊິບໍ່ເຊາະ ມັນນັ້ນ. ໂອ້ຍ ມື້ແລງມາມັນຈັ່ງຊິບໍ່ເຊາະ ອັນນີ້ນະ. ເອົາຈັກຕັດຫຍ້າມາຖາງກ່ອນເດີພີ່ນ້ອງ. ເອົາລະພີ່ນ້ອງ ສຳລັບຄລິບນີ້ກໍຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງ. ຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມ. ພົບກັນຄລິບໜ້າເດີພີ່ນ້ອງ. ສະບາຍດີ ສະຫວັດດີຄັບ.